ຕາຍນີ້ເຂົາຈະບໍ່ຝັງເນາະ ເຂົາຈະເອົາໄວ້ ເຂົາຈະລົງແລ້ວກໍປັກຢູ່ເທິງແບບນີ້ເລີຍ ແລ້ວເຂົາຈະເຮັດຫຼັງຄາ. ໂອ້ໂຫ ສຸດແປກເລີຍທຸກຄົນ ບໍ່ເຄີຍເຫັນມາກ່ອນ. ໂອ້ ເຂົາລຽງເປັນແຖວເລີຍ. ໂອ້ ມີແມງວັນ ມີແມງວັນຕອມ ເໝັນຢູ່ເດ້. ເຂົາກໍຈະເອົາໄວ້ແບບນີ້ເລີຍທຸກຄົນ. ໂອ້ໂຫ ຫຼັງຄານີ້ໜ້າຈະແມ່ນຫຼາຍຄົນ. ກາບທັກທາຍສະບາຍດີ FC ທຸກຄົນເດີ. ມື້ນີ້ເນາະ ບ່າວຈາງໄດ້ຂີ່ລົດຕາມທາງ ແລ້ວກໍໄດ້ເຫັນຜີປ່າຊ້າຂອງຊາວບ້ານເຂົານະ ເຂົາຈະຝັງຕາມແຄມທາງເລີຍເດ້ທຸກຄົນ. ອັນນີ້ ໂອ້ໂຫ ແລະເຂົາກໍຈະເຮັດຫຼັງຄາເນາະ ເວລາຄົນຕາຍເຂົາກໍຈະໃສ່ໃນໂລງນີ້ ແລ້ວກໍປັກແບບນີ້ເລີຍທຸກຄົນ. ນີ້ໜ້າຈະແມ່ນສາມຄົນ ສາມໂລງສົບ ແລະເຂົາກໍຈະເອົາແພຫຍັງມາກາງແບບນີ້. ບໍ່ໄດ້ຝັງດິນ ມີແຕ່ໃສ່ໂລງແລ້ວກໍປະຢູ່ເທິງໜ້າດິນເລີຍນີ້. ເຂົາກໍຈະກໍ່ຊີເມັນເນາະ ເຮັດຫຼັງຄາ ຕິດດັກ ເຮັດດີໆ ແລ້ວຈະປັກແບບນີ້ແຫຼະ. ໂອ້ໂຫ ດຽວນີ້ຫຍ້າມັນກະຕຶບແລ້ວທຸກຄົນ ຫຍ້າມັນຕຶບແລ້ວ ກະບໍ່ໄດ້ເຫັນແຈ້ງປານໃດເນາະ. ນີ້ ເຂົາກໍຈະປະແບບນີ້ ທາງພຸ້ນກໍແມ່ນໝົດທຸກຄົນ ແມ່ນໝົດນີ້ ຈົນຮອດພຸ້ນ ໃຫຍ່ເຕີບເດ້ຜີປ່າຊ້າ. ເຂົາຈະຝັງຢູ່ທີ່ແຄມທາງເລີຍ ເຂົາຈະເອົາໄວ້ນະ ສອງຟາກທາງເລີຍ. ເຮົາໄປຖ່າຍແບບນີ້ໄດ້ທຸກຄົນ ແຕ່ວ່າເຮົາຈັບນີ້ບໍ່ໄດ້ ເພາະເຮົາກະໄດ້ອະນຸຍາດທາງບ້ານເຂົາແລ້ວ ເຂົາກະອະນຸຍາດໃຫ້ຖ່າຍໄດ້ ແຕ່ວ່າຈັບໄມ້ ຫຼືວ່າຈັບໂລງສົບອີ່ຫຍັງບໍ່ໄດ້ ເພາະວ່າມັນຜິດ ຫຼືວ່າມັນຄະລຳ. ບ້ານເຂົາກໍຢູ່ພຸ້ນ ຂຶ້ນເທິງອີກປະມານ 200 ແມັດແຫຼະ. ນີ້ທຸກຄົນ ຖ້າໄປຄົນດຽວນີ້ກາງເວັນກໍກ້າຢູ່ ແຕ່ວ່າໄປກາງຄືນນີ້ກໍບໍ່ຢາກກ້າປານໃດເດ້. ໂອ້ໂຫ ກໍຍັງມີຄົນທ່ຽວ. ນີ້ໂລງນ້ອຍໆ ນີ້ໜ້າຈະແມ່ນເດັກນ້ອຍ. ໂອ້ໂຫ ຊາວບ້ານເຂົາວ່າ ຖ້າວ່າໂລງເນາະ ໄມ້ນີ້ນະ ຖ້າມັນເປື່ອຍ ຖ້າມັນໂດກແລ້ວເຂົາກໍຈະປ່ຽນ ແຕ່ວ່າສ່ວນຫຼາຍເຂົາກໍບໍ່ຄ່ອຍໄດ້ເຮັດດອກ. ສ່ວນຫຼາຍເຂົາຈະເຮັດແບບຊີເມັນນີ້ເນາະ ກໍ່ຊີເມັນມັນດົນ ແລະມັນຈະບໍ່ເໝັນ. ນີ້ ເຂົາກໍຈະປະແບບນີ້ເລີຍ. ຂົາຈະເຮັດຄືກັນໝົດເນາະ ແລ້ວເຂົາຈະເຮັດພື້ນທີ່ກວ້າງ ເຂົາຈະເຮັດຫຼັງຄາກວ້າງ. ຖ້າວ່າຢູ່ບ້ານມີຄົນຕາຍ ເຂົາກໍຈະເອົາໄວ້ນຳກັນ ເອົາໄວ້ນຳກັນ. ນີ້ແຫຼະ. ໂອ້ໂຫ ທາງນີ້ກໍຄືກັນທຸກຄົນ. ໂອ້ໂຫ ອັນນີ້ເຂົາປະແບບນີ້ເລີຍ. ເຂົາໜ້າຈະບໍ່ໄດ້ເຮັດຫຼັງຄາ ເຂົາກໍປະແບບນີ້. ໜ້າຈະແມ່ນຄົນທີ່ເຂົາແບບບໍ່ມີເງິນນະ ບໍ່ມີເງິນເຂົາກໍເຮັດແບບນີ້. ເຂົາບໍ່ມີເງິນທີ່ຈະເຮັດຫຼັງຄາແບບເຮັດດີໆ ມີແຕ່ເຂົາເຮັດໂລງກໍປະແບບນັ້ນ. ຖືວ່າອັນນີ້ກໍຄືຜີປ່າຊ້າໃຫຍ່ເນາະ ປ່າຊ້າໃຫຍ່ ເພາະວ່າເຂົາຈະຝັງສອງຟາກ ສອງຟາກ ເຄິ່ງກາງນີ້ກໍທາງໄປ. ໂອ້ ໂດກເລີຍ. ໂອ້ ມີແມງວັນ ມີແມງວັນຕອມ. ໂອ້ ເໝັນເລີຍ. ໂອ້ ໂອ້ ສຽວຂະໜາດ. ເຂົາຈະລຽນເປັນແຖວເລີຍ. ທາງນີ້ກະນ້ອຍໆ ເຂົາເຮັດ. ອໍ ມັນເລີ່ມດອກ. ທຳອິດວ່າບໍ່ຢ້ານ ແຕ່ວ່າຄົນດຽວນີ້ກະ ໂອ້ ສຽວຂະໜາດ. ນີ້ ອັນນີ້ແມ່ນສອງຄົນຢູ່ເທິງນີ້ 23 ສາມ ນີ້ ອັນນີ້ຄືຊິແມ່ນເດັກນ້ອຍ ຜູ້ໃຫຍ່ ຜູ້ໃຫຍ່ ສອງໂລງມັນຜູ້ໃຫຍ່ ປີ 2023 24 25 ກະບໍ່ດົນນັ້ນນີ້ ປີ 2023 ເຂົາເສຍຊີວິດກະ 2 ປີ 2 ປີທີ່ແລ້ວທຸກຄົນ. ສ່ວນຫຼາຍເຮົາຈະເຫັນວ່າເຂົາຈະຝັງດິນເດ້ເນາະ ແຕ່ວ່າອັນນີ້ເຂົາຈະບໍ່ໄດ້ຝັງດິນ ເຂົາຈະປະເທິງໜ້າດິນເລີຍ ກໍ່ໂລງແລ້ວກໍປະເທິງໜ້າດິນ ແລ້ວກໍຈະປະແບບນີ້ແຫຼະ ມີຄົນຕາຍເຂົາກໍຈະກໍ່ໂລງແລ້ວມາປະນຳກັນ. ໂອ້ໂຫ ແບບເຫັນເລີຍທຸກຄົນ ນີ້ທາງເທິງຫັ້ນກໍມີຄືກັນ. ເຂົາກໍຈະເອົາໄວ້ແບບນີ້ເລີຍທຸກຄົນ. ໂອ້ໂຫ ຫຼັງຄານີ້ໜ້າຈະແມ່ນຫຼາຍຄົນ. າງພຸ້ນ ໃຫຍ່ເຕີບເດ້. ກໍບໍ່ຢາກເຂົ້າໄປເລິກຂ້າງໃນ ຂ້າງໃນຫັ້ນກໍມັນຕຶບທຸກຄົນ ມັນເລີ່ມຕຶບ ເຂົາລຽນເປັນແຖວເລີຍ. ທາງເທິງພຸ້ນກໍມີພູຜາປ່າໄມ້ ເຂົາວ່າທາງພຸ້ນມັນບໍ່ມີບ້ານຄົນແລ້ວ ສຸດຢູ່ນີ້. ບາງບ່ອນເຮົາເຄີຍໄປນະ ຂີ່ລົດຕາມທາງກໍບໍ່ຄ່ອຍຫຼາຍ ແຕ່ອັນນີ້ ໂອ້ ໃຫຍ່ ແຕ່ມັນຕຶບຊື່ໆ ບໍ່ຄ່ອຍໄດ້ເຫັນປານໃດທຸກຄົນ. ມັນໃຫຍ່ກວ້າງພຸ້ນ ແລ້ວກໍຄົນຕາຍຮຸ່ງຫຍັງເຂົາຈະບໍ່ໄດ້ເອົາໄວ້ນຳກັນ. ຄົນຕາຍຮຸ່ງເຂົາຈະເອົາຝັງດິນ ແລະ ໄປຝັງບ່ອນອື່ນ ເຂົາຈະບໍ່ລວມເຂົ້າກັນຢູ່ນີ້. ອັນນີ້ເນາະ ມື້ນີ້ກໍບໍ່ໄດ້ເລາະຊົນນະບົດເນາະ ໄດ້ຖ່າຍປ່າຊ້າຕາມແຄມທາງເນາະ ໄດ້ໄປແລ້ວກໍໄດ້ເຫັນ ໃຫ້ທຸກຄົນໄດ້ເບິ່ງ ໄດ້ເຫັນນຳກັນເນາະ ຜີປ່າຊ້າ ເພາະວ່າແຕ່ລະບ່ອນແຕ່ລະທີ່ມັນແຕກຕ່າງກັນ. ເອົາ ທຸກຄົນ ຄລິບນີ້ກໍຂໍຈົບພຽງເທົ່ານີ້ເດີ. ໂອ້ໂຫ ທຸກຄົນ ຂີ່ລົດຕາມທາງໄດ້ເຫັນປ່າຊ້າເຂົາຝັງຢູ່ແຄມທາງເລີຍ ແບບວ່າເຂົາບໍ່ໄດ້ອັນນັ້ນເດ້ ເຂົາບໍ່ໄດ້ຝັງຢູ່ໃຕ້ດິນເນາະ ຢູ່ໜ້າດິນ. ເວລາມີຄົນຕາຍນີ້ເຂົາຈະບໍ່ຝັງ